ບໍ່ມີວ່າມັນຊິພໍດີ. ນ້ອງຄິງເພິ່ນກັບໄປເອົາເຄື່ອງຮອບສອງ. ເອົາມາພີ້ ໃສ່ຫອຍ ຫອຍນາບໍ່? ອັນນີ້ນີ້ບໍ່ຫອຍນາຈ້ະ? ມາພີ້ ມາພີ້ ໃຫ້ລຸງເບິ່ງນຳແດ່. ຈັກໜ່ວຍຫະ? ສອງໜ່ວຍບໍ່? ໃສ່ໃຫ້ລຸງເບິ່ງນຳແດ່ ຈົກອອກມາ. ຫອຍນາ ຫອຍເຈົ້າບໍ່? ໃຫ້ລຸງເດີ ໃຫ້ຂ້ອຍເດີ. ຮະ? ຝົນຕົກຕອນເຊົ້າມື້ນີ້ ຢູ່ໄຮ່ຢູ່ນາມື້ນີ້ພີ່ນ້ອງເອີຍ. ມື້ວັນສຸກເນາະ ກະວັນທີ 30 ເດືອນພຶດສະພາ ປີ 2025. ມາໄຮ່ມານາພີ່ນ້ອງ ລົງໄຮ່ລົງນາຄັ້ງແລກຂອງປີເລີຍລະມື້ນີ້. ແຕ່ວ່າບໍ່ທັນໄດ້ໄຖ ກະຍ້ອນນ້ຳມັນເຕັມໄຮ່ເຕັມນາພີ່ນ້ອງເອີຍ. ເບື້ອງທາງພຸ້ນເຂົາເຈົ້າສູບນ້ຳອອກຈາກໄຮ່ນາຕະກ້າເດ້ ສະອອກບໍ່ໄຫວພີ່ນ້ອງເອີຍ ມັນເຕັມໄຮ່ນາ ໃຊ້ຈັກສູບນ້ຳອອກ. ໂອ້ ຝົນຟ້າອາກາດບາດມາກະຫຼາຍເກີນພີ່ນ້ອງ ບາດບໍ່ມີກະຈົນໄດ້ສູບນ້ຳຂຶ້ນ ຍາກຊາຫຼາຍ. ເອົາ ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນທັງພາຍໃນ ແລະກະຕ່າງປະເທດພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບົວເງິນບ່າວລາວເຊັ່ນເກົ່າເໝືອນເຄີຍ. ມື້ນີ້ມາໄຮ່ມານາ ຊິມາຕົກກ້ານະ ຫາບເຂົ້າແນ່ ຫາບແນວເຂົາປູກ. ໂອ້ຍ ພີ່ນ້ອງເອີຍ ປວດເບິດບ່າໄຫຼ່ ເຮົາບໍ່ເຄີຍຫາບນະພີ່ນ້ອງ. ແຕ່ກ່ອນນະ ຍ້ອນໄປ 10 ກວ່າປີນະ ເຄີຍ ແຕ່ວ່າດົນໆແລ້ວເຮົາບໍ່ໄດ້ຫາບພີ່ນ້ອງເອີຍ ມັນເຈັບບ່າໄຫຼ່ ປວດເບິດສອງຂ້າງເລີຍເນາະ. ບໍ່ທັນໄດ້ໄຖ ເພາະວ່າປ່ອຍນ້ຳອອກບໍ່ທັນເບິດພີ່ນ້ອງເອີຍ ເພາະວ່ານ້ຳມັນຫຼາຍ. ພຸ້ນແຫຼະ ຖ້າວ່າເຮົາສະນ້ຳບໍ່ໄຫວ ແບບວ່າຖ້າເຮົາຕົກກ້າແລ້ວ ບາງເທື່ອກໍຊິໄດ້ໃຊ້ຈັກສູບນ້ຳອອກ ບາງເທື່ອພີ່ນ້ອງສະບໍ່ໄຫວ ເພາະວ່າມັນເຕັມໄຮ່ນາຕະກ້າ ມັນຫຼາຍກໍຫຼາຍໂພດ ຄືຈັ່ງຊີ້ແຫຼະພີ່ນ້ອງເອີຍ. ທາງນີ້ເນາະ ບັດຕົກແຮງໆ ມັນກໍຫຼາຍເກີນຫັ້ນນະເນາະ. ພີ່ນ້ອງລອງຍ້ອນໄປເບິ່ງຄລິບເກົ່າກ່ອນໜ້ານີ້ ຫວ່າງສອງສາມມື້ທີ່ບົວເງິນລົງໄປນະ ບໍ່ມີນ້ຳພີ່ນ້ອງເອີຍ ແຫ້ງ. ມາມື້ນີ້ ໂອ້ໂທ້ ຈັກຊິວ່າລະ ເຕັມທີ່. ຈັກ ບໍ່ຈັກຄືກັນ ມີແຕ່ຂຸດບ່ອນແຈນີ້ ຫ່າງໆກໍໄດ້ ກັ້ນໄວ້ ໃສ່ຮາວນ້ຳໝາກຈັບ ໃສ່ຢູ່ແຈນີ້ໂລດ ມັນ ເພາະວ່າເຮົາຍັງນີ້ມາພີ້ເດ້ ໃສ່ຖີ່ໂພດກໍຊິບໍ່ໄຫວເດ້ ຫຼັກມັນຊິບໍ່ພໍ. ແຮງຮ້າຍ ຫຼັກເກົ່າໝູ່ວ່າຊິເອົາດັງໄຟລະ ເຫັນຂອງໃໝ່ ເພາະວ່າບໍ່ ຖິ້ມຂອງເກົ່າເດ້ຫັ້ນ. ຂຸດຫຼັກຮົ້ວ ຝັງຫຼັກຮົ້ວ ບ່າວສີຊົນນະບົດລາວ. ຂຸດຫ່າງໆເນາະ. ຂຸດຫ່າງໆກໍໄດ້ ສ່ຳນີ້ແຫຼະ ແມັດໜຶ່ງສອງແມັດກໍໄດ້ ຫ່າງໆເອົາ ເພາະວ່າຍັງມີຄົນຊິເຝົ້າແດ່ເດ້ ຊິມີຄົນມາເຝົ້າຕະກ້າຢູ່ດອກ. ໂອ້ ຍາກຫຼາຍ ງົວຄວາຍໝູ່ ເຂົາບໍ່ໄດ້ຈັບເນາະ. ເຂົາປ່ອຍເລີຍບໍ່? ປ່ອຍເລີຍ. ບາດເຮົາມາບໍ່ທັນເດ້ ເພາະວ່າເຮົາບໍ່ແມ່ນວ່າຊິຢູ່ກັບທີ່ຄືເຂົາຫັ້ນນະ. ຢູ່ກັບໄຮ່ກັບນາ ເຮົາກະຕອນແລງກະກັບ ຕອນເຊົ້າກະບາງທີກະ ເຮົາມາ 6-7 ໂມງ ກະບາງທີກະເຂົາເຈົ້າປ່ອຍແຕ່ເຊົ້າກະບໍ່ທັນເດ້. ມັນມາກ່ອນ. ປະມານນັ້ນແຫຼະ. ແຕ່ວ່າຫຼັກນີ້ຍັງບໍ່ເຫັນ ຫຼັກໃຫຍ່ເຮົາອັນນັ້ນບໍ່ຊິໃສ່. ຫຼັກໃຫຍ່. ບາດເພິ່ນຕົກກ້າ ເພິ່ນຊິເອົາໄປພຸ້ນບໍ່ຈັກ. ເພິ່ນໃຫ້ຕົກກ້າ ແມ່ນບໍ່? ກະຢ່າແຫຼະ ບໍ່ແມ່ນສ່ຽວເຮົາ. ໂອ້ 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 ພໍ່ໃຫຍ່ອັນນັ້ນໄລ່ໄກ່ ເກັ່ງເວີຍ ພໍ່ໃຫຍ່ເກລັກ ຄຸນເກລັກໄລ່ໄກ່. ຍັງຕິ ເອົາໂລດແລ້ວ. ໃສ່ຊິມີ ເພິ່ນໄປປ່ອຍນ້ຳອອກເດີຫັ້ນ ພໍ່ໃຫຍ່ນະຫັ້ນ ເພິ່ນວ່າປ່ອຍນ້ຳບໍ່ອອກນີ້ ຄັນປານຄັນແທ້ບໍ່ນີ້ຄັກອີກເດ້ຫັ້ນ ຄົນແກລກອັນນະ. ຂຸດກະ ໂອ້ ຍາກຫຼາຍ ຍາກຊາ. ຄັນມີໄຟນີ້ຂ້ອຍຊິນອນນາ ແບບວ່າຄັນມັນມີສັນຍານຫັ້ນນະ ມີໄຟມີສັນຍານນອນນາຄັກກວ່າ. ຄືເຂົາເຈົ້າເນາະ. ຄືຜູ້ອື່ນ ແຕ່ວ່າເຮົາມັນບໍ່ມີໄຟ ແລ້ວກະສັນຍານມືຖືເຮົາລົງຄລິບບໍ່ໄດ້ຢູ່ນານີ້. ນີ້ຊິໄດ້ໄຖໃນຕອນເພນພຸ້ນແຫຼະ. ເອີ ເພນແລ້ວຊິໄດ້ໄຖ. ນີ້ບໍ່ໄດ້ໄຖງ່າຍໆດອກ ເບິ່ງນ້ຳ. ນ້ຳບົກ. ຍັງຫຼາຍຢູ່. ມັນບໍ່ອອກງ່າຍນ້ຳນີ້. ອອກຢູ່ພີ້ມັນ ໂອ້ ປ່ອຍອອກຈັ່ງຊີ້ກໍບໍ່ໝົດງ່າຍເດ້ ປັ້ນໄວ້ອີກໜ້ອຍ. ເຮັດສາມໄຮ່ຢູ່ຫັ້ນ ໄຮ່ໜຶ່ງ ໄຮ່ຕົວນ້ອຍ ໂຕເຮົາໄຖທາງຂ້າງ. ໂຫດເກີນ ຝົນຟ້າອາກາດ ຖ້ວມກະຖ້ວມ ແຫ້ງແລ້ງກະແຫ້ງແລ້ງ ບໍ່ມີວ່າມັນຊິພໍດີ. ນ້ອງຄິງເພິ່ນກັບໄປເອົາເຄື່ອງຮອບສອງ ຫາບເຂົ້າມາບໍ່ຮອດຈຸດຊ້ຳ. ມາແຕ່ໃສເອື້ອຍ? ເມື່ອຍບໍ່? ເອື້ອຍຄິງເມື່ອຍແຫຼະ. ໂອ້ ເຂົ້າບໍ່ຮອດຈຸດບ່ອນຊ້ຳ. ແມ່ນຫຍັງຮັດ? ລົງເຮັດສັງ? ລົງເຮັດຫຍັງ? ເຈົ້າຊິລົງ ລົງມານີ້ມີວຽກບໍ່? ຮະ? ລົງຫຼິ້ນນ້ຳບໍ່? ຮະ? ໂອ້ ປີ້ງ ຈັກບໍ່ປີ້ງ? ມ້ຽນ ມ້ຽນຜ້າຫັ້ນ ຈັກໜ້ອຍເຈົ້າຊິຢຽບຄົມມັນອີກ. ອີຫຍັງອີ່ໃດຫັ້ນ ບໍ່ມີນ້ຳ. ໂອ້ ແຍ່ແລ້ວເພິ່ນ ເອື້ອຍເພິ່ນເມື່ອຍ ເອື້ອຍເພິ່ນຫາບເຂົ້າມາພີ່ນ້ອງເອີຍ ຫາບແນວເຂົາປູກມາພຸ້ນ ປະໄວ້ຢູ່ພຸ້ນ ບໍ່ຮອດ ບໍ່ຮອດພີ້ຊ້ຳ. ເອື້ອຍລາວແບກ ເອື້ອຍລາວຫາບເຂົ້າມາແຕ່ບ້ານ. ຊິມີອີສັງກະແຈຢູ່ໃນຫັ້ນ ເອົາອອກແລ້ວບໍ່? ແຈນັ້ນແຫຼະ ກະແຈສອງອັນ ບໍ່ແລັດກັບສີຂາເນາະ. ສີ ເຂົາວ່າລົດໄຖເດີນຕາມ ບໍ່ແມ່ນເດ້ເນາະ. ເຂົາວ່າລົດໄຖຫັ້ນນະ ເຂົາວ່າລົດໄຖເດີນຕາມ ບໍ່ແມ່ນເນາະ. ລົດໄຖຫັ້ນເຫັນແຕ່ຄົນເດີນຕາມເນາະ. ເອີ ເອີ ມີແຕ່ຄົນຍ່າງຕາມ. ໂອ້ ເລີ່ມນາປີນີ້ສະໝັກຂະໜາດຂະນີ້ແທ້. ຕອນເຊົ້ານີ້ແບກຂາດມານຳແດ່ ແລ້ວກະຫາບແນວເຂົາປູກນີ້ນຳແດ່ພີ່ນ້ອງເອີຍ. ໂອ້ ເມື່ອຍຫຼາຍ ດົນບໍ່ໄດ້ຫາບ. ຊີ້ແຫຼະພີ່ນ້ອງ ຢູ່ໄຮ່ຢູ່ນາ. ບັນຍາກາດຕອນນີ້ກະບໍ່ທັນຄຶກຄື້ນປານໃດ ບໍ່ວ່າບໍ່ທັນໄດ້ດຳໄຮ່ດຳນາ. ໃສ່ຈັກໜ່ວຍຈະໄດ້ຫອຍ ມາເບິ່ງແດ່. ໃສ່ຫອຍເຈົ້າມາພີ້ ໃສ່ຫອຍ ຫອຍນາບໍ່? ອັນນີ້ນີ້ບໍ່ຫອຍນາຈ້ະ? ໂອ້ຍ ຖ້າຮັດບໍ່ໄດ້ຊ້ຳ. ຖ້າຮັດໄດ້ສອງ. ເອົາເຈົ້າ ເຈົ້າເດ? ສາມ. ໃສ່ຂອງເຈົ້າສາມ. ເອສ ຂອງຖ້າຮັດເດ? ເຈົ້າຊິມາຍິງແຂ້ວໃສ່ແນວນັ້ນ ເຮີ ຈັກໜ່ອຍຂາດນາເດີ ໄຖແລ້ວຂາດເດີ ຍິນບໍ່? ຍິນບໍ່? ຈັກໜ່ອຍຈະຂາດນາເດີ ໄຖແລ້ວຈະຊິໃຫ້ຈະຂາດ ເອົາບໍ່? ຮະ? ຕົກລົງບໍ່? ຄືເຈົ້າກັບຂ້ອຍຕົກລົງກັນວ່າ ຈະຊິເອົາລົດຖີບບໍ່? ຂາດບໍ່? ຄັນເຈົ້າຂາດແລ້ວມື້ນີ້ໄຮ່ໜຶ່ງນະ ຂ້ອຍຊິເອົາລົດຖີບໃຫ້ເຈົ້າເລີຍ ເອົາບໍ່? ໂອ້ ຮັດໃສ່ຫອຍຈະໄດ້ຮັດ ມາພີ້ ມາພີ້ ໃຫ້ລຸງເບິ່ງນຳແດ່ ລຸງນະເບິ່ງນຳແດ່. ໂອ້ ສອງຄົນ ສອງຄົນພວກເພິ່ນນີ້ ມາພີ້ ມາຫາເກັບຫອຍ ຈະໄດ້ຈັກໜ່ວຍ? ບໍ່? ຮະ? ຈັກໜ່ວຍຫະ? ສອງໜ່ວຍບໍ່? ໃສ່ໃຫ້ລຸງເບິ່ງນຳແດ່ ຈົກອອກມາ ຈົກອອກມາເບິ່ງ ຈົກອອກມາເບິ່ງ ບໍ່ທັນເຫັນ ບໍ່ທັນເຫັນ ມາໃຫ້ລຸງເບິ່ງນຳແດ່. ຈັບອອກມາເບິ່ງ ຈັບຫອຍອອກມາເບິ່ງ ໃຫ້ນາຈັບບໍ່? ໂອ້ ຫອຍນາ ຫອຍເຈົ້າບໍ່? ໃຫ້ລຸງເດີ ໃຫ້ຂ້ອຍເດີ. ຮະ? ເຈົ້າບໍ່ກິນກໍໄດ້ນະ ສ່ຳຫອຍນະ ນີ້ບໍ່? ໃຫ້ລຸງເດີ ລຸງຊິໃຫ້ຂະໜົມ ປ່ຽນກັບຂະໜົມເນາະ. ບໍ່ໄດ້ ບໍ່ໄດ້ອີກ. ໂອ້ ຫອຍໃຫຍ່ແທ້ ຫອຍນີ້. ໂອ້ ຊິພາກັນໄປໃສ ໄປຫາເກັບຫອຍອີກບໍ່? ໂຈ້ ແຖວຟືນນາຊີ ໂຈ້ ນ້ຳຕົ້ມລອງ ຕົ້ມລອງ. ໄປ ນີ້ເພິ່ນ ພວກເພິ່ນຊິໄປຫາຫອຍອີກບັດນີ້. ໄປຫາຫອຍແຫຼະ. ໄປຫາຫອຍແຫຼະ ບັດກັບມາແລ້ວ ມາຂາດນາເດີ ສອງເຈົ້າເດີ ຍິນບໍ່? ໂອ້ຍ ຍ່າງອະແລແປແປດ ໄປ. ໂອ້ ອະແລແປແປດ ສອງຄົນເພິ່ນຊິໄປເກັບຫອຍ. ອ້າວ ໄປໄວມາໄວແດ່ເດີ ພາເມືອຂາດໄຮ່ຂາດນາຫັ້ນ ສອງຄົນຊຸມເຈົ້າ. ໂອ້ ຍັງບໍ່ພໍໃຈພຸ້ນ ພໍ່ໃຫຍ່ນີ້. ໂອ້ຍ ຍາມໃດມັນຊິອອກເພິ່ນວ່າ. ເຮັດ ພໍ່ໃຫຍ່ເຮັດ ນາໄຮ່ຢູ່ ນາໄຮ່ໃຕ້ພຸ້ນ. ເຈົ້າຕະກາຍາຕິໂກຣມ ເຈົ້າຄັນແວເຈົ້າຕັ້ງແນ່ນະ ຍາເຈົ້າອີເດົາເດ້ ຍາເຈົ້າກະອີຈະຕັດປະຕູ ພຸ້ນ ໄຮ່ໂຕກົກມ່ວງຫັ້ນ ກົກມ່ວງນ້ອຍຫັ້ນ ໂຕນັ້ນ ໄຮ່ນັ້ນນຳແດ່ ຄັນບໍ່ເອົາໄຮ່ນັ້ນອອກນີ້ກໍບໍ່ໄດ້ຄືເກົ່າ. ຄັນຂ້ອຍເຮັດບາດດຽວຈວດເລີຍ. ອ້າວ ຂ້ອຍບໍ່ມີຈົກເດ້ ຂ້ອຍບໍ່ມີຈົກເດ້ ເຈົ້າໄປເຫັນບໍ່? ເຈົ້າໄປເຫັນບໍ່? ເຈົ້າບໍ່ເຫັນບໍ່? ຂໍຖາມເຈົ້າຫັ້ນ ເຈົ້າໄປເຫັນບໍ່? ເອື້ອຍເວົ້າຈັ່ງໃດ? ຢາກນອນເດ້ວ່າຊັ້ນ. ເອົາ ມັນຫຼຸດເດ້ ມັນຫຼຸດແນ່ ສາຕີຫຼຸດ ໃສ່ຫົວມັນເດ້. ເອ້ ບັງຖອກ ເອົາມາພີ້. ເລີຍຈະດັກທີ່ຈົວອັກລາເນ່ຍ. ໂອ້ ແນວມັນໃສ່ອັກລາດອກ. ໄປໂລດ. ດຽວຈັກໜ່ອຍກ່ອນພີ່ນ້ອງ ຈັ່ງຊິໄຖໄຮ່ໄຖນາ. ໃສ່ອັນນັ້ນ ແບັດເສີມບໍ່ເດ້ ແບັດອັນນັ້ນເດ້ ພາວເວີແບັງເຮົາເດ້. ເຮີ້ຍ ໃສ່ເອົາມາເບິ່ງ ພາວເວີແບັງ ເອົາພາວເວີແບັງມານຳເດ້. ເອົາມາພີ້. ຕະໄກ້ ແມ່ນບໍ່ ຕະໄກ້ບໍ່ນີ້ ນີ້ຕະໄກ້ບໍ່ ເອົາມາຫາຕະມົງຈັກ ໃສ່ເອົາມາເບິ່ງຊິເຮັດໃຫ້. ມຸຍສອງເນາະ ມຸຍຄລິບກະດາວກະແລ້ວ ເດືອນໜຶ່ງຕ້ອງເຮັດມຸຍກະຈັກ. ວ້າວ ໂອ້ຍ ຫຼຸດອອກເລີຍ. ຈັ່ງໃດເຂົາເຮັດ ມັນຈັ່ງໃດ ບິດໂຕເຫຍໃຫ້. ໂອ້ ມັນບໍ່ມີໂຕເຫຍດອກ ດຽວວ່າມັນຫຼຸດ ມັນບໍ່ແໜ້ນ. ແລ້ວງ່າຍດອກ ປຶ້ມ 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 ກະຈະກລີຈະກະສູ. ຊີ້ແຫຼະ ໜ້ອຍຄາກອງ ອັນນີ້ແບັດກະບໍ່ໄດ້ສາກເດ້ ພາວເວີແບັງ. ໂຕນີ້ກະຈັກມັນເຫຍຕອນໃດ ຕັ້ງແຕ່ຕອນເຂົາເມືອປີກາຍນີ້ ກັບອາຍ. ໂອ້ ເອົາມາ ໄດ້ແລ້ວຊິ ເອົາໄປໃສ່ໄດ້ໂລດ ກາກອງເພິ່ນ ຕັ້ງພື້ນນະ ໃສ່ໄມ້ນະ. ອັນນີ້ກະຍັງ ນີ້ມັນບໍ່ເຕັມ 100 75 ອັນນີ້. ໂອ້ຍ ນ້ຳກະບໍ່ອອກງ່າຍ ຈັກໜ້ອຍພີ່ນ້ອງ ດຽວຈັກໜ້ອຍຈັ່ງໄຖນາເດີພີ່ນ້ອງ ຕິດຕາມເບິ່ງນຳກັນເນາະ. ຄລິບນີ້ກະຊິເອົາສ່ຳນີ້ກ່ອນ ຂອບຄຸນຂອບໃຈທີ່ເຂົ້າມາເບິ່ງມາຊົມເດີພີ່ນ້ອງເອີຍເນາະ ຂອບໃຈຫຼາຍໆທີ່ແວະມາຢ້ຽມຊົມ. ກະປະມານນີ້ແຫຼະພີ່ນ້ອງ ຢູ່ໄຮ່ຢູ່ນາ.